ປາໂຕ ທຸກຄົນມາເບິ່ງໝາກສາລີ ຊ່າງວ່າງາມແທ້ນີ້ຫາ. ມີແຕ່ຝັກໃຫຍ່ໆນີ້ ຍັງບໍ່ທັນແກ່ຕອນນີ້ຫາ ໃກ້ຊິແກ່ແລ້ວທຸກຄົນ. ພັນເຂົ້າໜຽວ ພັນເຂົ້າໜຽວ ງາມຫຼາຍ ງາມຫຼາຍ. ເບິ່ງດູທຸກຄົນ ຄວາມສູງ ໂອ້ ສວຍງາມຫຼາຍ ສວຍງາມຫຼາຍ. ສວຍງາມຫຼາຍ ສວຍງາມຫຼາຍ. ທາງນີ້ກໍຈະເປັນນາແຊງ ທົ່ງນາແຊງ. ກໍຂໍກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມເຊົ້າໆ ມື້ນີ້ກໍໄດ້ຢູ່ທົ່ງໄຮ່ທົ່ງນາ ຢູ່ກຳໄຮ່ກຳນາຄືເກົ່າທຸກຄົນ. ໃນການບັນຍາກາດຍາມເຊົ້າໆ ມື້ນີ້ກໍໄດ້ອອກມາດູດນ້ຳໃສ່ເຂົ້າໃສ່ໄຮ່ໃສ່ນາທຸກຄົນ ຢູ່ກຳໄຮ່ກຳນາ ກັບຮົ້ວກັບສວນ ຢູ່ກັບເຄື່ອງປູກຂອງຝັງ. ມື້ນີ້ກໍບັນຍາກາດ ຫຼຽວເບິ່ງບັນຍາກາດ ມື້ນີ້ກໍຄຶ້ມຟ້າຄຶ້ມຝົນ ຄືຝົນຊິຕົກທຸກຄົນ. ມື້ນີ້ກໍໜາວ ມື້ນີ້ເບິ່ງເມກໝອກກໍມືດມົວໄປໝົດ ໃນບັນຍາກາດມື້ນີ້ກໍດີ ຄືຝົນຊິຕົກນີ້ທຸກຄົນ. ຫາກຕາມຂ່າວເພິ່ນວ່າຝົນຕົກ ໃກ້ຊິຕົກແລ້ວທຸກຄົນ ປະມານທີ 8 ທີ 9 ເພິ່ນວ່າ. ກະຟັງເບິ່ງທຸກຄົນ ເພາະວ່າມື້ນີ້ກະໄດ້ອອກດູດນ້ຳໃສ່ໄຮ່ໃສ່ນາ ໃສ່ນາແຊງທຸກຄົນ. ເຂົ້າກະກຳລັງຂຽວ ແຕ່ວ່ານ້ຳກະຊິເບິດແລ້ວທຸກຄົນ. ຄັນຕົກໄຮ່ກະຍັງໄຄ. ມື້ນີ້ຈະພາທຸກຄົນມາເບິ່ງມາຊົມຊີວິດການເປັນຢູ່ແບບບ້ານໄຮ່ບ້ານນາເຮົາທຸກຄົນ. ເຄື່ອງປູກຂອງຝັງຢູ່ໄຮ່ສູ່ນາກະມີຫຼາຍອັນຫຼາຍແນວຫຼາຍຢ່າງທຸກຄົນ ຈະເປັນໝາກສາລີ ໝາກຖົ່ວ ໝາກແຕງ ໝາກພິກທຸກຄົນ ວ່າງາມສ່ຳໃດ. ມື້ນີ້ຈະມາເກັບເຄື່ອງປູກຂອງຝັງເຮົາ ຫຼັງຈາກໄດ້ປູກມາຕອນນີ້ກໍໄດ້ຮັບໝາກຮັບຜົນແລ້ວທຸກຄົນ. ມື້ນີ້ກໍຈະໄດ້ມາເກັບໝາກສາລີທຸກຄົນ ມາເບິ່ງມາຊົມນຳກັນ. ໄປ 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 ໄປເກັບໝາກສາລີນຳກັນທຸກຄົນ. ມາ ມາ ມາ. ຕອນນີ້ກໍມາເບິ່ງແມ່ບ້ານເພິ່ນກໍກຳລັງຂະໝົກຂະໝຸມອອກມາເກັບໝາກສາລີທຸກຄົນ. ຫຼັງຈາກໄດ້ປູກມາແຕ່ເຮົາດຳນາພຸ້ນແຫຼະທຸກຄົນ ຕອນນີ້ມັນກໍໄດ້ເປັນໝາກເປັນຜັກ ໂຕແກ່ໂຕອ່ອນທຸກຄົນ. ສ່ວນໂຕແກ່ເຮົາກໍຊິໄດ້ເກັບເມືອຕົ້ມເມືອກິນທຸກຄົນ. ກະເປັນສາລີເຂົ້າໜຽວ ກະມີເຂົ້າໜຽວແບບວ່າພັນເຂົ້າໜຽວແບບທຳມະດາ ພັນເຂົ້າໜຽວແບບວ່າເຂົ້າກ່ຳຫັ້ນນະທຸກຄົນ. ຈະເປັນພັນເຂົ້າກ່ຳກໍຈະຢູ່ທາງໃຕ້. ອັນນີ້ພັນເຂົ້າໜຽວແບບຂາວໆທຳມະດາ ກິນແຊບທຸກຄົນ. ສາລີເຂົ້າໜຽວນີ້ກໍດີ. ສ່ວນນີ້ກໍຈະເປັນໝາກຖົ່ວເຮົາ ກຳລັງເລີ່ມໝາກແລ້ວທຸກຄົນ. ສ່ວນໝາກແຕງກະເບິດຊ່ຳແລ້ວ ຍັງແຕ່ໝາກຖົ່ວ ຕອນນີ້ກໍກຳລັງໝາກ. ທາງແມ່ບ້ານເພິ່ນກໍໄດ້ອະນາໄມ ຫຼັງຈາກໄດ້ເອົາໝາກມັນແລ້ວກໍໄດ້ຕັດເອົາເມືອໃຫ້ງົວໃຫ້ຄວາຍທຸກຄົນ. ລຳມັນ ມາເບິ່ງກໍຂຽວງາມຫຼາຍທຸກຄົນ. ປາໂຕ ທຸກຄົນເບິ່ງດູໝາກເຜັດນີ້ ຕົ້ນນ້ອຍໆ ຫາກະຂຶ້ນນີ້ ຫາກະໝາກ ເລີ່ມໝາກທຳອິດເລີຍທຸກຄົນ. ໝາກພິກດໍ ເປັນໝາກພິກດໍ ໝາກນີ້ ໂອ້ ສຸດຍອດເລີຍທຸກຄົນ. ສະເພາະຕົ້ນໜຶ່ງກໍບໍ່ໄດ້ທຳມະດາແຫຼະ ໝາກພິກດໍນີ້. ໝາກຖົ່ວນີ້ກໍໝາກຢູ່ ຫາກແຕ່ບໍ່ປານໃດທຸກຄົນ. ປູກແບບທຳມະຊາດ ບໍ່ໄດ້ໃສ່ເຄມີພິລຶກທຸກຄົນ ໃສ່ຝຸ່ນຂີ້ງົວຂີ້ຄວາຍ. ກະມາເບິ່ງກະໝາກກະຍາວຢູ່ ຫາກໝາກບໍ່ດົກ ແຕ່ວ່າພໍໄດ້ກິນ ໃສ່ຄອບໃສ່ຄົວ. ຫຼັງຈາກອອກມາຈອບໄຮ່ຈອບນາຕອນເຊົ້າ ກະປິດເມືອຕຳທຸກຄົນ. ມື້ນີ້ກະໄດ້ອອກມາດູດນ້ຳໃສ່ເຂົ້ານາແຊງ ມາເບິ່ງນ້ຳໃນຫ້ວຍກະບົກຫຼາຍທຸກຄົນ. ໂອ້ ຊິກຸ້ມຢູ່ບໍ່ ຊ່ວງນີ້ກະເຂົ້າກະຍັງບໍ່ທັນມານພິລຶກທຸກຄົນ ໂຕມານໂຕບໍ່ມານ ກຳລັງກົ້ມ. ສ່ວນວ່າເຂົ້າ 11 ຫັ້ນເລີ່ມຖອກແລ້ວທຸກຄົນ ແຕ່ວ່າບໍ່ໄດ້ໃສ່ເຂົ້າ 11 ມັນຈະເປັນແບບເຂົ້ານາແຊງ ເຂົ້າແດງເຮົາຫາ. ແຕ່ວ່າກໍງາມ ປີນີ້ຫັ້ນບໍ່ມີບ່ອນຕິ ຄວາມງາມຫັ້ນ. ຕອນນີ້ກຳລັງກົມໂຕມານກະມານນີ້ແຫຼະທຸກຄົນ ແຕ່ວ່າຂຽວງາມ. ມາເບິ່ງທ້ອງທົ່ງນາເຮົາກໍດີ ສວຍສົດງົດງາມທຸກຄົນ ເຕັມໄປດ້ວຍອູ່ເຂົ້າອູ່ນ້ຳທີ່ອຸດົມສົມບູນ ເຕັມໄປດ້ວຍຄວາມງາມທຸກຄົນ. ບັນຍາກາດຢູ່ທ້ອງທົ່ງນາເຮົາບໍ່ມີຫຍັງປຽບປານ ກວ້າງໃຫຍ່ໄພສານ. ຫຼຽວເບິ່ງທາງນັ້ນກໍຈະເປັນບ້ານອ້ອມຮອບ ທາງນີ້ກໍຈະເປັນເລີງ. ມາເບິ່ງ ໂອ້ ງາມຫຼາຍທຸກຄົນ. ຈະເປັນນ້ຳດູດ ນ້ຳດູດ ບໍ່ແມ່ນນ້ຳຄອງທຸກຄົນ. ແຕ່ວ່າຊິກຸ້ມຫຼືບໍ່ກຸ້ມກໍຍັງບໍ່ຈັກປີນີ້ຫາ. ມາເບິ່ງຟ້າຝົນຊົນລະທານກໍ ໂອ້ ຄືບໍ່ຕົກປີນີ້ທຸກຄົນ ຕົກມາຮອດເດືອນ 3 ກໍຍັງບໍ່ຕົກຢູ່. ປີແຕ່ເກົ່ານີ້ ໂອ້ ຊ່ຳນີ້ຕົກແຫຼະເດືອນ 3 ປີນີ້ຮອດເດືອນ 4 ກໍຍັງບໍ່ຕົກ. ມາເບິ່ງກໍດີ ຢູ່ກັບທົ່ງໄຮ່ທົ່ງນາ. ມາເບິ່ງທາງແມ່ບ້ານເພິ່ນກໍຍັງຂະມຸກຂະມຸມກັບສາລີທຸກຄົນ. ເອົາມາປິດກໍໄດ້ຫຼາຍເຕີບແຫຼະ ຈົນຊິເຕັມກະຖັງແຫຼະທຸກຄົນ. ຫາກແຕ່ວ່າໝາກສາລີເຂົ້າໜຽວນີ້ສ່ວນຫຼາຍກະບໍ່ຢາກຍາວ. ກະຫຼາຍເຈົ້າທຸກຄົນ ບໍ່ແມ່ນເຈົ້າດຽວ. ແຕ່ລະມື້ແຕ່ລະວັນເຮົາກໍໄດ້ອອກມາຈອບທຸກຄົນ ຢູ່ທົ່ງໄຮ່ທົ່ງນາ ຢູ່ກັບເຂົ້າ ເພາະວ່າເບິ່ງນ້ຳ ຢ້ານນ້ຳຮົ່ວນ້ຳຫຍັງ. ພິກຕາຍເດີ. ທາງນີ້ກໍກຳລັງດູດນ້ຳ ພິກຈະຕາຍເດີ ໝາກພິກທຸກຄົນ. ວ້າ ໝາກສາລີນີ້ຫ່ຽວໝົດແລ້ວເນາະ ກໍບໍ່ໄຫວ ບໍ່ໄດ້ດູດໃສ່ ເຮົາກໍບໍ່ໄດ້ດູດໃສ່ເຫິງແລ້ວ ໃສ່ຈັກດູດໃສ່ໝາກສາລີ ເພາະວ່າຊ່ວງນີ້ກໍຊ່ວງຕ້ອງການ ນ້ຳ ດູດນ້ຳໃສ່ໝາກພິກ ດູດນ້ຳໃສ່ໝາກພິກ ໝາກສາລີ ມັນບໍ່ພຽງພໍ ຊ່ວງມັນ ກຳລັງບຸກຕອນນີ້ຫາ ເປັນໝາກທຸກຄົນ ເພາະວ່າຫ່ຽວແຫ້ງໝົດແລ້ວ ບໍ່ໄດ້ດູດໃສ່ເຫິງແລ້ວ. ນ້ຳເຜິ້ງ ໝາກພິກກໍກຳລັງໝາກຫຼາຍ ທາງນີ້ກໍດີ ໝາກສາລີກໍກຳລັງແກ່ທຸກຄົນ. ບໍ່ດູດໃສ່ຫຼາຍ ເພາະວ່າເຮົາດູດ ເຮົາດູດໃສ່ພໍດີມັນຊຸ່ມ ແລ້ວກໍຢ່າ ແລ້ວເຮົາກໍເປັ່ງລົງໃຫ້ນັ້ນ ຄັນມັນຫຼາຍກໍດີ. ກວ່າເຮົາຫົດ ຖ້າເຮົາຫົດ ຄັນບໍ່ເປັ່ງແລ້ວມັນຕາຍເດ້ ບໍ່ເປັ່ງເດ້ ເພາະວ່າມັນບໍ່ອີ່ມ ມັນຕ້ອງການ ໂອ້ ເຈົ້າໄປດູດເອົາຖ້ວມມ້ຽນນີ້ມັນຕາຍໂລດນີ້ ຂ້ອຍບອກເຈົ້າ. ໝາກພິກກຳລັງງາມນີ້. ເບິ່ງຕົ້ນນ້ອຍໆນີ້ກໍພໍແຮງນີ້ ມີແຕ່ໝາກທັງສິ້ນ ຈົນບໍ່ຍັງມີຮອດໃບນີ້ຫາ. ໝາກພິກດໍນີ້ໝາກພິລຶກທຸກຄົນ ຂະໜາດ 10 ຕົ້ນ 10 ຕົ້ນນີ້ກໍພໍກິນແລ້ວ. ຫຼາຍບໍ່? ຈັກແລ້ວ ຂ້ອຍບໍ່ໄດ້ໄປເບິ່ງນະຫັ້ນ. ໂອ້ຍ ເຈົ້າໄປຫົດ ເພື່ອຊິຫົດ ມັນບໍ່ໄດ້ແມ່ນງ່າຍ ມັນຫຼາຍ. ແຫ້ງໂຄຂ້ອຍກໍແຫ້ງໃນໝາກສາລີຂ້ອຍນີ້ ແຫ້ງໂຄມາແລ້ວນີ້ ຢ່າມັນ ຂີ້ຄ້ານຫົດໜຶ່ງ ມີແຕ່ຊິດູດໃສ່ຈັກໜ້ອຍນີ້. ມີຊິດູດໃສ່ຈັກໜ້ອຍ.